ກະຊວງສາທາລະນະສຸກສຳເລັດການອົບຮົມລະບາດວິທະຍາພາກສະໜາມໃຫ້ກັບບຸກຄະລາກອນທ້ອງຖິ່ນ ເພື່ອສ້າງຄວາມເຂັ້ມແຂງວຽກງານເຝົ້າລະວັງ, ສອບສວນການລະບາດ, ວິເຄາະຂໍ້ມູນ ແລະ ຕອບໂຕ້ຕໍ່ການລະບາດແຕ່ສູນກາງຮອດທ້ອງຖິ່ນ. ພິທີມອບຮັບໃບຢັ້ງຢືນສຳເລັດການຝຶກອົບຮົມລະບາດວິທະຍາພາກສະໜາມ ຫຼັກສູດ 1 ປີ ຮຸ່ນທີ 16 ຈັດຂຶ້ນທີ່ນະຄອນຫຼວງວຽງຈັນ ໃນຕອນເຊົ້າຂອງວັນທີ 21 ພຶດສະພາ 2026 ໂດຍການເປັນປະທານຂອງ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ມີອຸປະທູດຊົ່ວຄາວສະຫະລັດອາເມລິກາປະຈຳລາວ, ຜູ້ຕາງໜ້າອົງການອະນາໄມໂລກປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ນັກສຶກສາລະບາດວິທະຍາພາກສະໜາມຮຸ່ນທີ 16 ທີ່ສຳເລັດການຝຶກອົບຮົມຫຼັກສູດ 1 ປີຄັ້ງນີ້ ມີຈຳນວນແປດຄົນ, ເຊິ່ງເປັນການຮ່ວມມືລະຫວ່າງກົມຄວບຄຸມພະຍາດຕິດຕໍ່ ກະຊວງສາທາລະນະສຸກ ສົມທົບກັບຫ້ອງການປະສານງານຮ່ວມມືສອງຝ່າຍ ກະຊວງສາທາລະນະສຸກ, ສູນຄວບຄຸມ ແລະ ປ້ອງກັນພະຍາດຂອງສະຫະລັດອາເມລິກາ ແລະ ອົງການອະນາໄມໂລກ ເພື່ອສ້າງຄວາມເຂັ້ມແຂງໃຫ້ກັບພະນັກງານຜູ້ທີ່ຮັບຜິດຊອບວຽກງານກັນ ແລະ ຄວບຄຸມພະຍາດ ຫຼື ເຫດການສຸກເສີນ ແຕ່ສູນກາງຮອດທ້ອງຖິ່ນ, ຕອບສະໜອງຄວາມຮຽກຮ້ອງຕ້ອງການຂອງວຽກງານສາທາລະນະສຸກ ໃນການພັດທະນາຄວາມອາດສາມາດທາງດ້ານລະບາດວິທະຍາ, ເຊິ່ງຫຼັກສູດດັ່ງກ່າວປະກອບມີການຮຽນທາງພາກທິດສະດີ, ການລົງພາກປະຕິບັດຕົວຈິງຢູ່ພາກສະໜາມ ແລະ ເຫດການສຸກເສີນທາງດ້ານສາທາລະນະສຸກ ແລະ ອື່ນໆ. ການທົບທວນຄືນສະພາບການເກີດຂອງພະຍາດອາການພາຍໃຕ້ລະບົບເຝົ້າລະວັງ. ນອກຈາກນີ້ຍັງມີການເຮັດບົດຄົ້ນຄວ້າວິທະຍາສາດສາທາລະນະສຸກທີ່ສອດຄ່ອງກັບຄວາມຕ້ອງການຕົວຈິງຢູ່ໃນລາວ. ຫຼັກສູດລະບາດວິທະຍາພາກສະໜາມດັ່ງກ່າວ ໄດ້ປະຕິບັດມາແຕ່ປີ 2009 ເຖິງປັດຈຸບັນ ສາມາດສ້າງນັກລະບາດວິທະຍາພາກສະໜາມລວມທັງໝົດ 100 ກວ່າຄົນ ເພື່ອປະກອບສ່ວນເຂົ້າໃນວຽກງານ ແລະ ຄວບຄຸມພະຍາດຕິດຕໍ່, ເຫດການສຸກເສີນທາງດ້ານສາທາລະນະສຸກ, ເປັນຕົ້ນກະແມ່ນການປະກອບສ່ວນຢ່າງຕັ້ງໜ້າໃນວຽກງານເຝົ້າລະວັງ, ສອບສວນການລະບາດ, ວິເຄາະຂໍ້ມູນ ແລະ ຕອບໂຕ້ຕໍ່ການລະບາດ ແຕ່ສູນກາງຮອດທ້ອງຖິ່ນ. ພ້ອມດຽວກັນນີ້ຍັງໄດ້ເຂົ້າຮ່ວມການສອບສວນການລະບາດຂອງພະຍາດຕິດຕໍ່ຢ່າງຫຼວງຫຼາຍ ເປັນຕົ້ນ ການລະບາດຂອງພະຍາດໂປລິໂອ, ພະຍາດໄອໄກ່ ແລະ ອອກຕຸ່ມຜື່ນແດງ, ເຂົ້າຮ່ວມປະເມີນຄວາມສ່ຽງເຝົ້າລະວັງ 3 ວັນປະຫວັດສາດ ແລະ ພະຍາດໄຂ້ທໍລະພິດ ເພື່ອການກັນ ແລະ ຫຼຸດຜ່ອນໄພຂົ່ມຂູ່ທາງດ້ານສຸຂະພາບຂອງປະຊາຊົນ, ສາມາດພັດທະນາເສດຖະກິດສັງຄົມຢ່າງຕໍ່ເນື່ອງ.